ຫຼາຍໆຄົນກະສົນໃຈເນາະ ຢາກເຫັນ. ມື້ນີ້ກະບ່າວບັງກະພາມາເບິ່ງເນາະ ພາເບິ່ງສະຖານທີ່ບ້ານຂອງລຸງອາດເນາະ ແລ້ວກະບ່ອນທີ່ຈະສ້າງຫ້ອງນ້ຳພ້ອມເນາະ. ພີ່ໆທຸກຄົນວ່າຈັ່ງໃດເນາະ ກະສາມາດສະແດງຄວາມຄິດເຫັນໄດ້ເນາະ. ບ່າວນົງເພິ່ນວ່າຢູ່ທາງຂ້າງຫຼັງເດີ ເພິ່ນວ່າຈະສ້າງຫ້ອງນ້ຳ ອອກໄປແຕ່ນີ້ກະຮອດບ່ອນສ້າງຫ້ອງນ້ຳເລີຍ ພີ່ໆທຸກຄົນ. ແລ້ວກະສະຖານທີ່ທາງຂ້າງໃນນີ້ກະບໍ່ມີສັດສາວາສິ່ງອີ່ຫຍັງມາຢຽບມາມ້າງເພດອກທຸກຄົນ. ກະຕາມທີ່ເຮົາມານັ່ງຫຼິ້ນຢູ່ນີ້ນະ ກະບໍ່ໄດ້ມີສັດມີຫຍັງເຂົ້າມາ ເປັນນ້ຳບາດານເນາະ. ໃຜຢາກສົມທົບທຶນເນາະ ມຸງຫຼັງຄານ້ຳບາດານ ຫຼືວ່າສົມທົບທຶນສ້າງຫ້ອງນ້ຳໃຫ້ເພິ່ນເນາະ ຊື້ທໍ່ຊື້ຫຍັງກະຕາມຄວາມເໝາະສົມທຸກຄົນເນາະ. ໃຜມີໃຈສັດທາກະຊ່ອຍເພິ່ນນັ້ນແຫຼະເນາະ. ອັນນີ້ກະຄືຕາມກຳລັງສັດທາຂອງໃຜມັນທີ່ຈະຢາກຊ່ອຍເພິ່ນເນາະ. ບາງຄົນ ອ້າວ ບ່າວບັງຄືບໍ່ບອກກັນແດ່ວ່າ ໃຜຢາກຊ່ອຍສ້າງຊ່ອຍນັ້ນເນາະ. ກະແລ້ວແຕ່ບຸກຄົນເນາະພີ່ນ້ອງ ແລ້ວແຕ່ບຸກຄົນທີ່ຈະຢາກຊ່ອຍເພິ່ນເນາະ. ບ່າວບັງກະຖ່າຍຄລິບຖ່າຍວິດີໂອໃຫ້ເບິ່ງ ແລ້ວກະພີ່ໆກະສາມາດສະແດງຄວາມຄິດເຫັນ ແລ້ວກະເບິ່ງຄລິບເບິ່ງໂຄສະນາໃຫ້ບ່າວບັງ ກະຝາກໄປຕິດຕາມຊ່ອງຢູທູບບ່າວຮິບແດ່ເດີ ພີ່ໆທຸກຄົນ. ຊື່ເປັນພາສາໄທ ບ່າວຮິບ ເປັນນ້ອງຊາຍຂອງບ່າວບັງເອງ ພີ່ໆທຸກຄົນເນາະ. ຝາກເປັນກຳລັງໃຈໃຫ້ເພິ່ນແດ່ເດີເນາະ. ສະຫວັດດີ ສະບາຍດີພີ່ໆທຸກຄົນ. ມື້ນີ້ບ່າວບັງກະໄດ້ເຂົ້າມາຢູ່ທີ່ບ້ານລຸງອາດເນາະ ກໍຄືໄດ້ເຫັນໃນໜ້າປົກຄລິບຫັ້ນແຫຼະ ວ່າມາເບິ່ງສະຖານທີ່ທີ່ເພິ່ນຈະສ້າງ ພໍ່ແມ່ພີ່ນ້ອງ. ເຫັນບໍ່ ເຮົາແນມເຂົ້າໄປຂ້າງໃນຂອງເຮືອນເພິ່ນນະ ແບບວ່າສວຍງາມເລີຍພີ່ໆທຸກຄົນ. ສວຍງາມຄືຈັ່ງໃດ ແບບວ່າມັນສະອາດເນາະ ສະອາດງາມຕາແຮງພີ່ໆທຸກຄົນເນາະ. ແລ້ວກໍຍັງບໍ່ທັນໄດ້ແບບມ້ຽນໄມ້ມ້ຽນອີ່ຫຍັງອີກຫັ້ນນະ ຍັງຮ່ອນໄມ້ຮ່ອນໜຶ່ງຢູ່ ຕົວທີ່ມັນໃຫຍ່ສຸດນະ ແລ້ວກະຊິອະນາໄມຈູດເນາະ ເພາະວ່າມັນຫາກະແດດວັນນີ້ເລີຍທຸກຄົນ ມື້ນີ້ຫາກະແດດເດີ. ພີ່ໆທຸກຄົນເຂົ້າມາແລ້ວສາມາດສະແດງຄວາມຄິດເຫັນໄດ້ເນາະ ພໍ່ແມ່ພີ່ນ້ອງ. ຖ້າວ່າຜິດພາດປະການໃດ ບ່າວບັງຂໍໂທດຂໍອະໄພຫຼາຍໆເດີ. ມື້ນີ້ພາມາເບິ່ງເນາະ ບ່ອນເພິ່ນຈະປຸກສ້າງຫ້ອງນ້ຳເນາະ ແລ້ວກະສະຖານທີ່ເປັນຈັ່ງໃດແດ່ເນາະ ດິນເພິ່ນມັນບວມນ້ຳບໍ່ ຫຼືວ່າແຫ້ງແລ້ວ. ມື້ນີ້ຖືວ່າແດດອອກແບບເຕັມທີ່ເລີຍນະ ໝົດມື້ເລີຍນະ. ອັນນີ້ກະເວລາກະຄ່ອນຂ້າງທີ່ຈະຄ່ຳແລ້ວພີ່ທຸກຄົນເນາະ ບ່າວບັງກະຊິລົງຄລິບຊ້າແດ່ເນາະ. ຫຼັງຈາກທີ່ພົ້ນເສົາແລ້ວ ແມງໄມ້ແມງອັນນ້ຳຝົນນັ້ນນະ ມັນກະຊິອອກໄປບິນຢູ່ເນາະ ເລາະເວີນນະທຸກຄົນ. ເປັນຈັ່ງໃດແລ້ວ ບ່າວບັງຊິພາຍ່າງເຂົ້າໄປເບິ່ງເດີ ທາງຂ້າງໃນເດີ ວ່າຈະເປັນຈັ່ງໃດເນາະ. ບ່າວບັງຊິພາຍ່າງເຂົ້າໄປເບິ່ງ ໃຫ້ພີ່ໆ FC ໄດ້ເຫັນເນາະ. ບາງຄົນກໍວ່າ ຄືບໍ່ເອົາອິດບລັອກໄປປົງໄວ້ບ່ອນອັນນ້ຳບາດານເພິ່ນແດ່ວ່າຊັ້ນເນາະ. ກໍໄປເບິ່ງນຳກັນກ່ອນເນາະ ເບິ່ງຕາມຕົວຈິງພີ່ໆທຸກຄົນ ເພາະວ່າດິນບ້ານເພິ່ນນະມັນຫຼົ່ມແຮງອີ່ຫຼີເນາະ. ກໍຄືທາງທີ່ໄດ້ເຂົ້າໄປນີ້ນະ ນີ້ເຫັນບໍ່ ຕ້ອງໄດ້ໃຊ້ໄມ້ໃຊ້ຫຍັງເຂົ້າໄປ ຢຽບເຂົ້າໄປເນາະ. ແຕ່ວ່າຫຼັງຈາກ ຖ້າຝົນບໍ່ຕົກປະມານອີກຈັກສອງສາມມື້ນີ້ ບອກເລີຍວ່າແຫ້ງໝົດເລີຍແຖວນີ້ນະທຸກຄົນເນາະ ມັນກໍຊິແຫ້ງໝົດເລີຍ. ແຕ່ຂະໜາດນີ້ກໍຍັງແບບແຫ້ງແລ້ວນີ້ນະ. ນີ້ ບາງຄົນ ເອົ້າ ຄືບໍ່ມຸງຢູ່ນີ້ແດ່ເນາະ ເພິ່ນກະຊິຕໍ່ເຕີມຢູ່ອະນາຄົດກໍໄດ້ທຸກຄົນ. ເຮົາກໍລໍຕິດຕາມເບິ່ງນຳຊ່ອງຢູທູບນີ້ແຫຼະເນາະ. ຊິໄດ້ອັບເດດໃຫ້ເບິ່ງ ບ່າວນົງ ບ່າວຮິບ ບ່າວບັງເນາະ ຊິໄດ້ມາອັບເດດໃຫ້ເບິ່ງນະທຸກຄົນ. ອັນນີ້ກໍຖືວ່າຝົນມັນບໍ່ພະເຂົ້າມາໄດ້ນີ້ເນາະ. ບ່ອນຢູ່ບ່ອນເຊົາຖືວ່າແບບສວຍງາມແຫຼະເນາະ. ມັນກະບໍ່ເປື້ອນບໍ່ອີ່ຫຍັງປານໃດທຸກຄົນ. ອັນນີ້ເປັນຄອງນ້ຳເດີ ຄອງນ້ຳຈະໄຫຼມານີ້ ເຫັນບໍ່? ມັນກະຊິແຫ້ງກວ່າເກົ່າພີ່ໆທຸກຄົນເນາະ. ດຽວເຮົາມາເບິ່ງດ້ານຫຼັງເດີ. ມື້ນັ້ນບ່າວນົງກໍຖ່າຍໃຫ້ເບິ່ງແລ້ວແຫຼະເນາະ. ພີ່ໆ FC ກໍຄົງຈະໄດ້ເຫັນໄປພ້ອມໆກັນແລ້ວເນາະ. ເນາະ ກໍຖືວ່າສວຍງາມເນາະ ພີ່ໆທຸກຄົນ. ສວຍງາມ ແລ້ວກະບ່ອນທີ່ເພິ່ນຈະສ້າງຫ້ອງນ້ຳກະໜ້າຈະຢູ່ແຖວບໍລິເວນນີ້ເນາະ. ບໍລິເວນນີ້ເລີຍທຸກຄົນ ຖືວ່າບໍ່ໄກເນາະ. ປະມານນີ້ ອອກມາບ່ອນນີ້ ອອກມາທາງຂ້າງນີ້ເນາະ ແລ້ວກໍຈະຮອດບ່ອນອັນນີ້ເລີຍ ຈະຮອດບ່ອນເພິ່ນຈະສ້າງຫ້ອງນ້ຳເລີຍນະ. ມັນກໍຊິເລີ່ມແຫ້ງໄປແລ້ວທຸກຄົນ ພີ່ໆ ເລີ່ມແຫ້ງໄປແລ້ວ ເພາະວ່າດິນມັນກະເລີ່ມບໍ່ອັນນັ້ນປານໃດຫັ້ນນະ. ດຽວບັງພາຍ່າງມາເບິ່ງເນາະ ເລີ່ມແຫ້ງໄປແລ້ວພີ່ໆທຸກຄົນເອີຍ. ມື້ໜຶ່ງກໍສົມມື້ໜຶ່ງເດ້ ມັນແດດແຮງອີ່ຫຼີນະ ພີ່ໆທຸກຄົນເນາະ. ກໍຄືທາງພີ່ເພິ່ນກໍຊິໄດ້ອະນາໄມຫຍັງຕ່າງໆເນາະ ກໍຊິໄດ້ອະນາໄມທຳຄວາມສະອາດໝົດແຫຼະແຖວນີ້ເນາະ ຊິຊ່ອຍໆກັນ ຮ່ວມດ້ວຍຊ່ວຍກັນຄືເກົ່າ ພີ່ທຸກຄົນເນາະ ຊ່ວຍກັນຄືເກົ່າ. ນີ້ກໍຊິຢູ່ແຖວນີ້ແຫຼະ ບ່ອນທີ່ເພິ່ນຈະສ້າງອັນຫ້ອງນ້ຳໃຫ້ລຸງອາດເນາະ. ກໍຖືວ່າໃກ້ກັບບ້ານເພິ່ນເລີຍ ອອກມາແຕ່ບ້ານກະເຂົ້າຫ້ອງນ້ຳເລີຍ ພີ່ທຸກຄົນ. ເພາະວ່າສ້າງໄກກະຄືຊິບໍ່ໄດ້ດອກເນາະ ເພາະວ່າລຸງອາດເພິ່ນກະໄປຍາກມາຍາກຫັ້ນນະທຸກຄົນເນາະ. ອອກມາແຕ່ຫັ້ນກະເຂົ້າຢູ່ນີ້ ກະຖືວ່າບໍ່ໄກ ພີ່ໆທຸກຄົນເນາະ ກະຖືວ່າຊິສະດວກສະບາຍຫຼາຍຂຶ້ນນະນະ ພີ່ໆທຸກຄົນເນາະ. ນີ້ເລີຍ ເພິ່ນສ້າງຢູ່ບ່ອນນີ້ກະໂອເຄ ພີ່ໆທຸກຄົນເນາະ ເພິ່ນກະຊິໄດ້ແບບເຂົ້າຫ້ອງນ້ຳສະດວກສະບາຍເນາະ. ພື້ນທີ່ກະ ໂອ້ ກວ້າງທຸກຄົນ ສ້າງບ້ານໄດ້ອີກຫຼັງໜຶ່ງພຸ້ນນະເນາະ ສ້າງບ້ານໄດ້ອີກຫຼັງໜຶ່ງ. ເປັນໄດ້ຄືວ່າຈັ່ງຊັ້ນ ເພາະວ່າມັນກວ້າງແຮງທຸກຄົນເນາະ. ພື້ນທີ່ນີ້ຖ້າເຮົາເຮັດເປັນບ້ານສອງຫຼັງນີ້ກະໄດ້ ພີ່ໆທຸກຄົນເນາະ ເປັນບ້ານສອງຫຼັງກະໄດ້ເນາະ. ອັນນີ້ ໂອ້ ຢູ່ພຸ້ນກໍຍັງເຫຼືອຫຼາຍນະ ປະມານຢູ່ 20 ແມັດພຸ້ນນະ ແຕ່ພຸ້ນມາຫາພີ້ນະ ສ້າງບ້ານໄດ້ເລີຍທຸກຄົນ ບ້ານສອງຫ້ອງນີ້ ຊົງໂມເດີນສວຍໆນີ້ໄດ້ເລີຍ ພີ່ໆທຸກຄົນເນາະ. ອັນນີ້ຄືບ່ອນເພິ່ນຈະສ້າງຫ້ອງນ້ຳ ກໍຊິຢູ່ແຖວນີ້ແຫຼະ ໄດ້ຍິນບ່າວນົງຖ່າຍເນາະ ບ່າວນົງມາບອກຄ່າວໆ ກໍຢູ່ແຖວນີ້ແຫຼະເນາະ. ອັນນີ້ກໍຈະເປັນເຮືອນຂອງເພິ່ນເນາະ. ບາງຄົນວ່າຢ້ານມັນສາດເຂົ້າໄປວ່າຊັ້ນ ມັນບໍ່ໄດ້ສາດເດ້ພີ່ທຸກຄົນເນາະ ຫຼືເພິ່ນເວົ້າວ່າຂ້າງນີ້ບໍ ຫຼືວ່າຈັ່ງໃດແຫຼະເນາະ ມັນບໍ່ສາດເນາະ. ມື້ນັ້ນກໍຝົນຕົກແຮງຢູ່ ສູ່ເຮົາມານັ່ງນີ້ກໍບໍ່ເຫັນສາດນັ້ນແຫຼະເນາະ. ມັນກໍອັນນັ້ນດີຢູ່ພີ່ໆທຸກຄົນເນາະ. ຂ້າງນີ້ກໍເອົາເຂົ້າໄປຂ້າງໃນພຸ້ນ ຢ່ອນອອກມາປະມານ 50 ເຊັນພຸ້ນ ບໍ່ຈັກແຫຼະເນາະ ມາບາງກະ ກະບໍ່ຖືກເດ້ເນາະ. ເຫັນບໍ່ ດິນມັນຈະແຫ້ງເລີຍພີ່ໆທຸກຄົນ ເຫັນບໍ່ ບ່ອນທີ່ນອນກໍແຫ້ງເນາະ. ອັນນີ້ຈະເປັນບ່ອນຈະຂອງນ້ຳໄຫຼລົງມາພີ່ທຸກຄົນເນາະ ນີ້ຈະໄຫຼລົງມານີ້ເນາະ. ແລ້ວກໍບ່ອນນີ້ກໍຈະປູພື້ນເນາະ ພື້ນໄວ້ຢຽບໄວ້ນັ້ນແຫຼະເນາະ. ມັນກະງົວອີ່ຫຍັງກໍບໍ່ໄດ້ເຂົ້າມາດອກພີ່ໆທຸກຄົນເນາະ ບໍ່ມີງົວບໍ່ມີຫຍັງເຂົ້າມາດອກ. ຄົນກໍບໍ່ເຫັນເຂົ້າມາດອກ ເບິ່ງນີ້ເນາະ ບໍ່ເຫັນເຂົ້າມາຄືຈະໄດ້ ເພາະວ່າປະຕະປູໄວ້ຢູ່ນີ້ເນາະ ກໍຍັງຢູ່ຄືເກົ່າພີ່ທຸກຄົນເນາະ. ບໍ່ມີຜູ້ໃດມາວົນ ມີແຕ່ເປັດນັ້ນແຫຼະເນາະ. ອັນນີ້ຄືສະຖານທີ່ບ້ານເນາະ ໜ້າບ້ານຂອງລຸງອາດ ບ່ອນທີ່ບ່າວນົງເພິ່ນສ້າງໃຫ້ເນາະ ແມ່ຮັກເພິ່ນເນາະ ສ້າງໃຫ້ທຸກຄົນເອີຍ. ດີມົກດີໃຈນຳເພິ່ນແຫຼະ ເພິ່ນຈະໄດ້ບ່ອນພັກພາອາໄສແບບສວຍງາມ ແລ້ວກະແໜ້ນໜາສົມບູນເນາະ ເປັນສ່ວນຕົວອີກທຸກຄົນເອີຍ. ເດີ ບ່າວບາງຊິສູບໃຫ້ເບິ່ງເດີ ເຫັນບໍ່ ນ້ຳອອກແຮງນະທຸກຄົນ ແລ້ວກະມັນໜ້າຈະແໜ້ນແລ້ວລະຕອນນີ້ເນາະ. ເພາະວ່າຝົນກະແມ່ນຢູ່ ຝົນກະເຊົາມື້ໜຶ່ງລະທຸກຄົນ. ມັນແໜ້ນແລ້ວເດ້ນີ້ ແໜ້ນແລ້ວ ບ່າວບາງຢຽບນີ້ບໍ່ໄດ້ລົງເລີຍ ຢຽບບໍ່ລົງເລີຍພີ່ທຸກຄົນ. ກະຖືວ່າແໜ້ນນະ ຍັງກວ້າງຢູ່ເນາະ ຍັງໃຊ້ໄດ້ ໄປມາສະດວກສະບາຍເນາະ ໄປມາສະດວກສະບາຍເລີຍ ແບບພື້ນທີ່ຍັງກວ້າງຫຼາຍ ທາງພີ້ກະໄດ້ທຸກຄົນເອີຍ ລົດແລ່ນເຂົ້າແລ່ນອອກສະບາຍເລີຍເນາະ. ນີ້ເຫັນບໍ່ ຖ້າເພິ່ນເຮັດຮົ້ວເຮັດອີ່ຫຍັງກະຊິໄດ້ມາເຮັດຊ່ອຍເພິ່ນຢູ່ທຸກຄົນ ເພື່ອຊິໄດ້ເປັນບຸນເປັນກຸສົນເນາະ ຊ່ອຍຄົນທີ່ອາມະພາດທຸກຄົນເດ້ເນາະ ພິການ ວ່າງ່າຍໆກະໄດ້. ຖ້າໃຊ້ຄຳເວົ້າຜິດກະຂໍໂທດຂໍອະໄພພີ່ໆທຸກຄົນເດີເນາະ. ຖ້າເພິ່ນມາເຮັດຮົ້ວເຮັດແຄກະ ບ່າວບາງກະຊິໄດ້ມາຊ່ອຍເພິ່ນຄືກັນເນາະ. ຢາກໃຫ້ແບບເພິ່ນມີ ເອີ້ນວ່າຈັ່ງໃດກໍ ມີຮົ້ວມີອັນນີ້ແຫຼະເນາະ ຮົ້ວໜ້າບ້ານໜ້ານີ້ນີ້ແຫຼະພີ່ໆທຸກຄົນ. ກໍຖືວ່າດີເນາະພີ່ໆທຸກຄົນເນາະ ເຮົາຈຶ່ງຊິໄດ້ແບບອັນ ມີບ່ອນແບບກັ້ນບັງອີ່ຫຍັງຕ່າງໆຫັ້ນນະທຸກຄົນເນາະ. ມີໂອກາດເວລາວ່າງໆ ກໍຊິມາຫຼິ້ນນຳເພິ່ນຢູ່ນີ້ແຫຼະເນາະ. ໃກ້ໆກັນເລີຍເດ້ພີ່ໆທຸກຄົນ ປະມານ 2-3 ຫຼັກນີ້ກໍຮອດແລ້ວບ້ານແຖວນະ. ກໍຖືວ່າບໍ່ໄກເດ້ສຳລັບພີ່ໆທຸກຄົນເນາະ. ພີ່ໆທຸກຄົນວ່າຈັ່ງໃດຊະ ໄກບໍ່ 2-3 ຫຼັກ? ກ ະມັນຍາກແຕ່ທາງແດງນີ້ແຫຼະ ທາງຂີ້ຕົມນີ້ແຫຼະ ກາຍຂີ້ຕົມໄປກະຊິທາງດີເນາະ. ພໍຊິໄດ້ແບບມາຫຼິ້ນນຳເພິ່ນເນາະ ມາຫຼິ້ນມາໂອ້ລົມ ຢ້ຽມຢາມຖາມຂ່າວພໍ່ລຸງເພິ່ນເນາະ. ເນາະ ທາງເສັ້ນນີ້ກະຈະໄປບ້ານພໍ່ລຸງອາດພຸ້ນລະທຸກຄົນເນາະ. ກະຖືວ່າສວຍງາມນະ ບ້ານນ້ອຍໆທີ່ວ່າສວຍງາມ ພີ່ໆທຸກຄົນເນາະ. ແບບວ່າຂຶ້ນລົງສະດວກສະບາຍເລີຍ ສ່ຳລຸງອາດນະທຸກຄົນເນາະ. ພີ່ໆທຸກຄົນກະສະແດງຄວາມຄິດເຫັນຢູ່ວ່າ ໂອ້ຍ ບ້ານລຸງອາດງາມຫຼາຍເນາະ. ກະຄືທາງບ່າວນົງເພິ່ນຈັດການໃຫ້ສວຍງາມ ພໍ່ແມ່ພີ່ນ້ອງ. ແລ້ວກະຍັງມີອີກເລື່ອງໜຶ່ງ ມີ FC ເພິ່ນຄອມເມັນມາຢູ່ວ່າ ໃຫ້ເຮັດແຄເຮັດຕຽງບໍ ຄືວ່າບ່າວນົງເພິ່ນຊິສ້າງຢູ່ເດີ ຕຽງນີ້ເດີ ເພິ່ນຈະເຮັດຕຽງເນາະ ຈະຊື້ໄມ້ມາເຮັດເອງ ບ່າວນົງວ່າ ເພື່ອວ່າຈະປະຢັດງົບໄປອີກຫຼາຍເຕີບ. ຖ້າຊື້ໄມ້ນີ້ເນາະ ຊື້ໄມ້ນີ້ສອງເສັ້ນນີ້ນະ ສອງເສັ້ນ ສາມເສັ້ນນີ້ກະຊິຕົກຢູ່ປະມານ 200,000 ປາຍເນາະ ສາມແປດ 24 ເນາະ 200,000 ປາຍ ແລ້ວກະຊື້ແປ້ນອີກເນາະ ຊື້ແປ້ນຊື້ອີ່ຫຍັງກະຊິປະຢັດໄປອີກຫັ້ນແຫຼະ ພີ່ໆທຸກຄົນເນາະ. ກະຊິນ້ອຍໆກະທັດຮັດເຕັມນີ້ເລີຍນະ ເພິ່ນໜ້າຈະເຮັດນະ ບ່າວຫວັງຄິດໄວ້ວ່າ ແຕ່ວ່າບ່າວນົງເພິ່ນກະຊອບຄວາມລະອຽດນະທຸກຄົນ ເພິ່ນເຮັດແບບລະອຽດຈົບງາມເລີຍເນາະ ເພິ່ນແບບມັກຄວາມລະອຽດຄັກທຸກຄົນເດ້ເນາະ. ລໍຕິດຕາມເບິ່ງເລີຍເນາະ ບໍ່ເຊື່ອ ບ່າວນົງເພິ່ນເຮັດນີ້ສຸດຍອດເລີຍພີ່ໆທຸກຄົນ. ກະລໍຕິດຕາມເບິ່ງເນາະ ໂຕນີ້ ນີ້ຈະເປັນບ່ອນດັງຟືນດັງໄຟຫຍັງຕ່າງໆເນາະ ບ່າວນົງເພິ່ນບອກ ບ່າວນົງເພິ່ນອັນນັ້ນ ໂອ້ ລະອຽດນະທຸກຄົນ ເຫັນບໍ່? ອັນນີ້ຄືເພິ່ນເອົາມາໄວ້ອັນໃສ່ນີ້ ພວກມົດພວກອີ່ຫຍັງນີ້ມັນຊິຢ້ານເລີຍ ນີ້ທຸກຄົນ ເຫັນບໍ່? ຄືລຸງອາດເພິ່ນຍ່າງມານີ້ ເພິ່ນກະຂຶ້ນໄປນີ້ ກະສະດວກສະບາຍເລີຍ. ນີ້ຂຶ້ນຢຽບນີ້ເນາະ ຢວງນີ້ ສອງຂັ້ນ ສາມຂັ້ນກະຂຶ້ນໄດ້ເລີຍເນາະ ພີ່ໆທຸກຄົນ ເຫັນບໍ່? ບ່າວຫວັງມາຖ່າຍຄລິບມື້ນີ້ໃຫ້ເບິ່ງ ກະຄືຢາກໃຫ້ພີ່ໆທຸກຄົນໄດ້ເຫັນເນາະ ແລ້ວກະເຫັນຄຳຖາມຂອງພີ່ໆ FC ນັ້ນແຫຼະວ່າ ເປັນຈັ່ງໃດ ຄືບໍ່ເຫັນອັນເຮັດຫ້ອງນົງຫ້ອງນ້ຳ. ເພິ່ນກະຊິເຮັດຢູ່ ພີ່ໆທຸກຄົນເນາະ ເພິ່ນກະຊິເຮັດຫ້ອງນ້ຳໃຫ້ລຸງອາດ ແລ້ວພຸ້ນແຫຼະ ເພິ່ນຈັ່ງຊິໃຫ້ລຸງອາດມາຢູ່ເນາະ. ຖ້າບໍ່ມີຫ້ອງນ້ຳ ບ່າວນົງເພິ່ນກະບໍ່ໃຫ້ເພິ່ນມາແຫຼະເນາະ ເພາະວ່າຄວາມສະດວກສະບາຍນີ້ມັນຍາກເນາະ ເນາະ ເພາະວ່າອັນເຂົາຊິໄປເຂົ້າຫ້ອງນ້ຳຫັ້ນນະ ກະຊິໄກເນາະ ໄກຄືຈັ່ງໃດພຸ້ນແຫຼະ ບ່ອນເດັກນ້ອຍສາມຄົນອັນນັ້ນຍ່າງໄປພຸ້ນ ປະມານຢູ່ 300 200 ແມັດ FC ຄືກັນເນາະ 200 300 ແມັດ ປະມານນີ້ເນາະ ເພື່ອຈະຮອດປ່ານະທຸກຄົນ. ປ່າກະເພື່ອຊິຍ່າງຮອດເນາະ ລາວພັດຍ່າງແຂ້ງບໍ່ສາຂາບໍ່ເກິ່ງແດ່ ກະຊິຍ່າງຍາກແດ່ເນາະ. ແຕ່ເຮົາຜູ້ໄວລຸ້ນໜຸ່ມນີ້ກໍຮອດ ເພື່ອຊິຮອດພຸ້ນມັນກະບໍ່ງ່າຍເດ້ເນາະ. ກະຈະປະມານນີ້ແຫຼະ ບ່າວຫວັງຈັ່ງມາຖ່າຍຄລິບໃຫ້ພີ່ໆທຸກຄົນໄດ້ເບິ່ງຫັ້ນນະ. ຖືວ່າເຮົາມານັ່ງນີ້ກະສະດວກສະບາຍ ພີ່ທຸກຄົນ ມາລົງຄລິບລົງອີ່ຫຍັງ ບ່າວຫວັງກະໄດ້ລົງຂໍ້ລົງຄລິບອີ່ຫຍັງຕ່າງໆແລ້ວ ພຸ້ນແຫຼະ ຈັ່ງຊິໄດ້ກັບເມືອບ້ານເນາະ ກະຄືນັ່ງຫຼິ້ນຢູ່ນີ້ກ່ອນເນາະ. ສາຍເບຣກລົດກະຂາດ ທຸກຄົນ ມາຮອດແລ້ວກະໄດ້ ໂອ້ຍ ເຮັດຈັ່ງໃດ ຊິໄດ້ຫາເອົາເຫຼັກລວດແລ້ວມັດເອົາເນາະ ດຶງເອົາບໍ່ ພີ່ທຸກຄົນ ເອົາເຫຼັກລວດມັດດຶງເອົາເນາະ ມັດດຶງເອົາ ຊິວ່າໄດ້ເນາະ ເພາະວ່າເບຣກມັນຂາດທຸກຄົນ ຊື້ກະ 400-500 ພຸ້ນນະ. ໂອ້ຍ ສາຍເບຣກໂຄດແພງ. ກະມີແຕ່ວ່າລໍຕິດຕາມເບິ່ງນຳກັນນັ້ນແຫຼະ ພີ່ໆທຸກຄົນ. ບ່າວຫວັງກະຢາກໃຫ້ພີ່ໆທຸກຄົນນະໄດ້ເຫັນຄືກັນເນາະ ໄດ້ເຫັນບັນຍາກາດ ໄດ້ເຫັນບ້ານຊ່ອງເພິ່ນເນາະ ໄດ້ເຫັນແບບສະຖານທີ່ບ້ານເພິ່ນເນາະ. ບາງຄົນກະສົງໄສເນາະ ເຮັດຫ້ອງນົງຫ້ອງນ້ຳ ຫຼືວ່າເພິ່ນເວົ້າບ່ອນນີ້ບໍ່ວະ ເພິ່ນເວົ້າບ່ອນນີ້ບໍ່ ເພິ່ນກະໜ້າຈະເອົາແພຢາງເອົາຫຍັງກັ້ງກະໄດ້ຢູ່ຊົ່ວຄາວເນາະ. ແຕ່ມັນກະບໍ່ໄດ້ພະນະທຸກຄົນ ຕົກຫັ້ນແລ້ວກະຫວິດເນາະ ເຮົາເຂົ້າບາດນີ້ກະຫວິດກະດຽວ. ແຕ່ວ່າອັນນີ້ເພິ່ນໜ້າຈະເຮັດຊົ່ວຄາວຊື່ໆດອກ ເພິ່ນບໍ່ໄດ້ໃຊ້ປະຈຳດອກເນາະ. ເພິ່ນຊິເຮັດຫຼັງໃຫຍ່ຢູ່ແຕ່ວ່າເນາະ ຜູ້ໃດກະຢາກຊ່ວຍເຫຼືອເພິ່ນກະສາມາດທີ່ຈະສົມທົບທຶນສ້າງນຳເພິ່ນເນາະທຸກຄົນ ເຮັດຫ້ອງນ້ຳ ຊື້ທໍ່ ຊື້ອິດບລັອກອີ່ຫຍັງຕ່າງໆກະໄດ້ເນາະ ກະຊື້ຊ່ອຍອັນນັ້ນມາທາງບ່າວນົງກະໄດ້ເນາະທຸກຄົນ ແລ້ວກະມາທາງບ່າວຫວັງກະໄດ້ເນາະ. ສົມທົບທຶນສ້າງຊ່ອຍກັນທຸກຄົນ ຫຼືວ່າຢາກມຸງອັນບ່ອນນ້ຳບາດານບໍ່ ໃຫ້ແບບບໍ່ຕ້ອງປຽກຝົນເນາະ ຊ່ອຍຄົນທີ່ພິການນີ້ແຫຼະທຸກຄົນ ຈຶ່ງຊິໄດ້ບຸນນຳກັນ ພີ່ໆທຸກຄົນເອີຍເນາະ. ດ້ວຍຄວາມປາດຖະໜາຂອງເພິ່ນ ເພິ່ນກະ ຖ້າເພິ່ນດີເພິ່ນອີ່ຫຍັງລະ ເພິ່ນກະຊິເຂົ້າໄປບວດ ເພິ່ນວ່າເນາະ ໄປສະສົມບຸນກຸສົນ ແຜ່ເມດຕາເນາະ ໃຫ້ຜູ້ທີ່ມາຊ່ອຍເຫຼືອເພິ່ນເນາະ ໃຫ້ເພິ່ນມີຄວາມສຸກຄວາມຈະເລີນ ໃຫ້ເພິ່ນມີຄວາມສຸກກາຍສະບາຍໃຈ. ເຫັນເພິ່ນເວົ້າຢູ່ທຸກຄົນເອີຍເນາະ ເພິ່ນເວົ້າຕະຫຼອດຢູ່ຕອນນີ້ຫັ້ນເນາະ. ເພິ່ນກະວ່າຊິໄດ້ອຳລາເຂົ້າວັດພຸ້ນແລ້ວ ເພິ່ນວ່າ ທາງລຸງອາດນີ້ກະໄດ້ ມາວ່າງກະດີມົກດີໃຈ ພໍ່ແມ່ພີ່ນ້ອງເນາະ. ກໍຄືສະຖານທີ່ທີ່ບ່ອນເພິ່ນຢູ່ນີ້ມັນກະແຄມທາງເນາະ ແຄມທາງກະໄປມາກະສະດວກສະບາຍເນາະ ໄປຫາມາສູ່ກັນ. ຊຸມເຮົາໄປໃນເມືອງ ຊຸມເຮົາກະຕ້ອງແວ່ຫຼິ້ນນຳເພິ່ນແຫຼະ ຄັນວ່າໄປພ້າວມາພັ່ງກະບໍ່ໄດ້ແວ່ເນາະ ແຕ່ວ່າໄປແບບໄປຊື້ເຄື່ອງຊື້ຂອງບໍ່ພ້າວບໍ່ພັ່ງນີ້ກະຊິໄດ້ແວ່ເພິ່ນແຫຼະ ເພາະວ່າມັນສະຖານທີ່ມັນໃກ້ໆກັນນະທຸກຄົນ ເປັນທາງຜ່ານເຂົ້າເມືອງພ້ອມເນາະ ຜ່ານເຂົ້າເມືອງພ້ອມ ເພາະວ່າເຮົາຕ້ອງຜ່ານຢູ່ນີ້ຢູ່ແລ້ວເນາະ. ບ້ານເພິ່ນກະຕິດໆກັນ ພີ່ໆທຸກຄົນຢູ່ກັນແບບສະບາຍເລີຍເນາະ. ເຫັນບໍ່ ຖ້າເພິ່ນມີບ້ານແລ້ວ ມີຮົ້ວແລ້ວກະ ໂອ້ ສະບາຍເລີຍເນາະ ບັດນີ້ເນາະ ບ້ານເພິ່ນກໍຈະປະມານນີ້ເດີ ພີ່ໆທຸກຄົນ. ເອົາ ພີ່ໆທ່ານໃດທີ່ເຂົ້າມາເຫັນແລ້ວ ສາມາດສະແດງຄວາມຄິດເຫັນໄດ້ເນາະ ບໍ່ວ່າງມີໂອກາດເວລາກໍຊິຊື້ຂອງຝາກຂອງຕ້ອນໄປໃຫ້ເພິ່ນ ໂດຍນ້ຳພັກນ້ຳແຮງຂອງຕົວເອງນີ້ແຫຼະ ເພື່ອແບບຊ່ອຍກັນເນາະ ຄົນພິການ ຫຼືວ່າເພິ່ນກະບໍ່ໄດ້ມີເງິນມີຄຳອີ່ຫຍັງດອກ ບໍ່ວ່າງກະມີບໍ່ກະບໍ່ມີດອກທຸກຄົນ ແຕ່ກະສາມາດທີ່ຈະຊື້ສິ່ງຂອງເລັກໆນ້ອຍໆ ຕາມຄວາມເໝາະສົມຂອງບໍ່ວ່າງ ຕາມກຳລັງແຮງໄປຊ່ອຍໄປໃຫ້ເນາະ. ພີ່ໆທຸກຄົນກະສາມາດເບິ່ງຄລິບເບິ່ງໂຄສະນາໃຫ້ບ່າວບ້າງ ເພື່ອຈະເປັນກຳລັງໃຈ ແລະກະມີເງິນຊື້ເຕີມນ້ຳມົກນ້ຳມັນນີ້ແຫຼະເນາະ ເພື່ອໄປຫາຖ່າຍຄລິບ ສົ່ງເສີມການຖ່າຍຄລິບຂອງບ່າວບ້າງເນາະ ໃຫ້ມີລາຍໄດ້ເນາະ ພີ່ໆທຸກຄົນ. ຄລິບນີ້ບ່າວບ້າງຂໍກ່າວຄຳວ່າສະຫວັດດີເດີ ພີ່ໆທຸກຄົນເດີ. ດຽວບ້າງກໍຈະຂໍອະນຸຍາດລົງຄລິບລົງວິດີໂອກ່ອນເນາະ.